ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍເອົາອົ່ວດອກແຄມາຕ້ອນມາຝາກໝົດທຸກຄູ່ທຸກຄົນ. ມີໃຜແດ່ນໍທີ່ມັກກິນອົ່ວດອກແຄຄືກັນກັບແມ່ແກ້ວແດ່? ສ່ວນຄອບຄົວຂອງແມ່ແກ້ວແມ່ນມັກກິນສຸດໆເລີຍແຫຼະ ສຳລັບເມນູອົ່ວດອກແຄນີ້ນະ. ພໍແຕ່ຮອດລະດູການດອກແຄບານເທື່ອໃດ ກໍຖືວ່າຈັດເມນູນີ້ຢູ່ຫຼາຍໆຮອບດ້ວຍກັນເລີຍແຫຼະ. ແລະສຳລັບດອກແຄທີ່ແມ່ແກ້ວໄດ້ມາມື້ນີ້ ກໍມີແຕ່ດອກໃຫຍ່ໆງາມໆ ເໝາະແກ່ການນຳມາເຮັດຍັດອົ່ວຂະໜາດເລີຍ. ອັນທີ່ຈິງດອກແຄນີ້ກໍຖືວ່ານຳມາເຮັດໄດ້ຢູ່ຫຼາຍເມນູເລີຍແຫຼະເນາະ, ບໍ່ວ່າຈະນຳມາເຮັດຊຸບ, ລວກກັບປົ່ນກັບແຈ່ວ ຫຼືນຳໄປເຮັດແຈ່ວ ຫຼືເຮັດດອກແຄຕາກແຫ້ງໄວ້ທອດກິນ ກໍຖືວ່າແຊບທຸກເມນູເລີຍ. ແຕ່ສຳລັບດອກແຄທີ່ແມ່ແກ້ວໄດ້ມາມື້ນີ້ເນາະ ກໍຄືແມ່ແກ້ວຈະນຳມາເຮັດອົ່ວດອກແຄນັ້ນເອງ. ແລະສຳລັບໃນການເຮັດເມນູນີ້ ກ່ອນອື່ນເຮົາກໍຕ້ອງເອົາດອກແຄທັງໝົດທີ່ເຮົາໄດ້ມາຫັ້ນແຫຼະ, ເຮົາຈະນຳເອົາເກສອນຂອງມັນອອກກ່ອນ. ຄ່ອຍໆແຍ່ມືເຂົ້າໄປ ແລ້ວກໍດຶງເອົາເກສອນຂອງມັນອອກມາ. ຂັ້ນຕອນນີ້ກໍຕ້ອງໄດ້ລະມັດລະວັງແດ່ເນາະ ເພາະວ່າຖ້າເຮົາເຮັດແຮງຫຼາຍ ດອກຂອງມັນກໍຈະຈີກຈະຂາດຫັ້ນນະ. ຫຼັງຈາກທີ່ສ້ອມເກສອນຂອງມັນອອກແລ້ວແລ້ວ ເຮົາກໍນຳມາລ້າງນ້ຳທຳຄວາມສະອາດດີໆ ເພາະວ່າດອກແຄມັນຈະບານເວລາກາງຄືນເນາະ ແລ້ວກໍຫຼົ່ນລົງມາໃນຊ່ວງຕອນເດິກ ຫຼືວ່າຕອນເຊົ້າ. ເພາະສະນັ້ນເວລາທີ່ມັນຫຼົ່ນລົງເນາະ ກໍອາດຈະເປື້ອນດິນເປື້ອນຊາຍ ແລ້ວກໍມີມົດມີແມງມາໄຕ່ມາຕອມ. ເວລາລ້າງເຮົາກໍຕ້ອງໄດ້ລ້າງດີໆເນາະ, ລ້າງປະມານສອງສາມນ້ຳພຸ້ນແຫຼະ. ຫຼັງຈາກທີ່ລ້າງດອກແຄແລ້ວເນາະ ເຮົາກໍຈະມາກຽມຕຳເຄື່ອງຫອມຕໍ່. ສຳລັບເຄື່ອງຫອມທີ່ຈະໃສ່ອົ່ວເນາະ ກໍຈະມີຫົວຜັກບົ່ວ, ຫົວຜັກທຽມ ແລ້ວກໍໝາກເຜັດ. ຕຳທຸກຢ່າງພໍກະວ່າໄດ້ແລ້ວເນາະ ກໍຕາມດ້ວຍການໃສ່ຊີ້ນໝູລົງໄປ, ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອ, ແປ້ງນົວ ແລ້ວກໍເຕາະໄຂ່ໃສ່ລົງໄປນຳແດ່ຈັກໜ່ວຍສອງໜ່ວຍ, ຊິດສະອິ້ວໃສ່ລົງໄປນຳເນາະ ເພື່ອເພີ່ມຄວາມຫອມ. ບາງຄົນເນາະກໍຈະໃສ່ກະທິຜົງລົງໄປນຳ. ສ່ວນແມ່ແກ້ວແລ້ວເຮັດແຕ່ລະຄັ້ງກໍຄືແມ່ແກ້ວບໍ່ໄດ້ໃສ່ເນາະ ເພາະວ່າແມ່ແກ້ວມັກລົດຊາດທີ່ບໍ່ໃສ່ແບບກະທິຫຼາຍກວ່າ. ຫຼັງຈາກນັ້ນກໍຕາມດ້ວຍການໃສ່ເສັ້ນຮ້ອນລົງໄປ. ສຳລັບເສັ້ນຮ້ອນທີ່ໃສ່ລົງໄປເນາະ ກໍຄືເຮົານຳໄປແຊ່ນ້ຳກ່ອນຈຶ່ງນຳມາໃສ່ ແລ້ວກໍທຳການຕຳໄດ້ເລີຍ. ພໍຕຳໄປໄດ້ໄລຍະໜຶ່ງເນາະ ກໍຕາມດ້ວຍການໃສ່ຫອມບົ່ວຊອຍລົງໄປ. ຫຼັງຈາກນັ້ນກໍທຳການຕຳໄປຕໍ່ອີກຈັກໜ້ອຍ, ຕຳໄປຈົນກະວ່າໃຫ້ເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ກໍຖືວ່າໄດ້ແລ້ວເນາະ. ນຳເຄື່ອງອົ່ວທີ່ເຮົາຕຳມື້ກີ້ຫັ້ນແຫຼະເນາະ ມາຍັດໃສ່ດອກແຄໄດ້ເລີຍບາດນີ້. ໃນການຍັດເນາະ ກໍຈະໃຊ້ບ່ວງຕັກໃສ່ດອກແຄເທື່ອລະໜ້ອຍ ແລ້ວກໍພັບກີບຂອງດອກແຄເນາະ ເພື່ອຫໍ່ ຫຼືວ່າປິດປາກມັນໄວ້. ຂັ້ນຕອນນີ້ກໍຖືວ່າຕ້ອງໄດ້ໃຊ້ເວລາ ແລະກໍຄວາມພິຖີພິຖັນແດ່ໜ້ອຍໜຶ່ງ. ຄ່ອຍຕັກຄ່ອຍຮ່າຍໃສ່ໄປເທື່ອລະດອກ ຈົນກວ່າເຄື່ອງອົ່ວຂອງເຮົາຈະໝົດ. ໃຈເຢັນໆ ຄ່ອຍໆຮ່າຍ ຄ່ອຍໆຍັດໄປ, ຍັດບໍ່ໃຫ້ແໜ້ນ ຫຼືວ່າບໍ່ແກ່ນຫຼາຍເກີນໄປເນາະ. ຍັດໃສ່ພໍດີພໍງາມຫັ້ນແຫຼະ. ຖ້າວ່າເຮົາຍັດແກ່ນ ຫຼືວ່າແໜ້ນຫຼາຍເກີນໄປ ອາດຈະເຮັດໃຫ້ດອກແຄຂອງເຮົາແຕກໄດ້. ຈາກທີ່ເຮົາຍັດແລ້ວເນາະ ກໍນຳເອົາລຽນໃສ່ຊຶງ, ລຽນໃສ່ບໍ່ໃຫ້ຖີ່ ຫຼືວ່າບໍ່ໃຫ້ຫ່າງຫຼາຍເກີນໄປ. ຖ້າວ່າເຮົາລຽນໃສ່ຖີ່ ຫຼືວ່າລຽນໃສ່ແໜ້ນໂພດ ເວລາທີ່ເຮົານຳໄປໜຶ້ງເນາະ ຈະເຮັດໃຫ້ອົ່ວດອກແຄຂອງເຮົາເປັນດອກບໍ່ງາມ. ອີກຢ່າງເວລາທີ່ນຳໄປໜຶ້ງເນາະ ມັນກໍຈະເຮັດໃຫ້ອົ່ວຂອງເຮົາມັນນານສຸກຫັ້ນນະ. ຫຼັງຈາກທີ່ຍັດອົ່ວແລ້ວເນາະ ກັບມາເບິ່ງໝໍ້ທີ່ຄ້າງໄວ້ກໍເລີ່ມຮ້ອນພໍດີ. ນຳເອົາອົ່ວດອກແຄຂອງເຮົາມາໃສ່ຊຶງເພື່ອໜຶ້ງໄດ້ເລີຍ. ໃສ່ຝາປິດໄວ້. ໃນການໜຶ້ງເນາະ ກໍຈະໃຊ້ໄຟແຮງ ແລ້ວກໍໃຊ້ເວລາໜຶ້ງໄປປະມານ 30 ນາທີ. ພໍໃຊ້ເວລາໜຶ້ງໄປໄດ້ໄລຍະໜຶ່ງ ຕອນນີ້ອົ່ວດອກແຄກໍໜ້າຈະສຸກເປັນທີ່ຮຽບຮ້ອຍແລ້ວ. ພໍແຕ່ເປີດຝາໝໍ້ຊຶງອອກມາ ອອກອາຍທວນໆ ກິ່ນຫອມຫວຍໆຊະ. ເປັນຈັ່ງໃດທຸກຄົນ ສຳລັບເມນູອົ່ວດອກແຄຂອງແມ່ແກ້ວມື້ນີ້? ສີສັນໜ້າຕາເປັນຕາແຊບ ຕາກິນ ຕາຊີມຢູ່ບໍ່? ມາເດີທຸກຄົນ ມາປັ້ນເຂົ້າບ່າຍອົ່ວດອກແຄແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.